ສະບາຍດີເດີທຸກຄົນ, ມື້ນີ້ກົບກະຂີ່ລົດຈັກອອກມານອກດານັງທຸກຄົນ, ຈະໄປໝ່ອງແຖວແນະນຳເນາະທຸກຄົນ, ໄຮວັນຟັດ ໜ້າຈະເປັນພັດເນາະທຸກຄົນ, ແຕ່ວ່າພາສາຫວຽດຈະເປັນ ຝ ໄຟ ເນາະ, ໄຮວັນຟັດ. ງາມໃດ໋, ໂຕວ່າມື້ນັ້ນເຮົາຊິໄປແລ້ວບໍ່ໄດ້ໄປດອກ. ອັນນີ້ກໍເປັນວິວລະຫວ່າງທາງທຸກຄົນ, ດຽວກົບໃຫ້ເບິ່ງເນາະ. ກົບກໍຂີ່ມາປົກກະຕິຊົ່ວໂມງໜຶ່ງຈາກດານັງ, ຕອນນີ້ຂີ່ມາໄດ້ເຫຼືອແຕ່ ມາໄດ້ເຄິ່ງທາງທຸກຄົນ, ກາຍເຄິ່ງທາງແລ້ວ, ບໍ່ແມ່ນ 30 ເນາະ. ຕອນຂີ່ມາໄກເຕີບແລ້ວ, ເຫຼືອ 16 ນາທີຮອດເນາະທຸກຄົນ. ນີ້ເປັນວິວຂ້າງທາງ, ເຮົາກຳລັງຈະຂຶ້ນເຂົາທຸກຄົນເດີ, ໂຄດງາມ. ງາມອີ່ຫຼີເດ້. ໄປ ດຽວຊິຖ່າຍວິວໃຫ້ທຸກຄົນເບິ່ງ, ຄ່ອຍໆໄປເນາະ, ບໍ່ຟ້າວບໍ່ຟັ່ງນະ. ທະເລລະແວກນີ້ໃສເປັນແບບງາມດີຂະໜາດ. ຂຶ້ນເຂົາທຸກຄົນ. ໂອ້ ຄັນທາງຢູ່ບ້ານເຮົາເນາະ ໄປເໜືອນະ ທາງເປັນຈັ່ງຊີ້ນະ, ໂອ້ ມ່ວນເລີຍຂີ່ລົດນີ້ທຸກຄົນ. ນີ້ງາມໆ. ເຮົາມາຢູ່ສູງແລ້ວ ເຮົາຫຼຽວໄປເບິ່ງທະເລເນາະ, ຈະເປັນສີຟ້າ ອັນມໍລະກົດທຸກຄົນ. ເຈົ້າຂີ່ລົດຈັກມາ ເຂົາເຈົ້າກະແວະຖ່າຍຮູບ, ແລ້ວງາມອີ່ຫຼີເດີລະ. ນີ້ ເຫັນບໍ່ທຸກຄົນ? ຂຶ້ນໄປເທິງແຮງງາມເນາະ, ງາມທຸກຄົນ, ມີພູເຂົາແລ້ວກໍມີທະເລ. ໂອ້ໂຫ so beautiful. ແລ້ວກໍຈະມີຮ້ານອັນນັ້ນເນາະ, ນັ່ງກິນເຂົ້າກິນຫຍັງຕາມແຄມທາງ, ຄາເຟກໍມີເນາະ. ຫຼຽວໄປເຫັນອັນຕົ້ນແປກທຸກຄົນ. ມຸມນີ້ກໍຫຼຽວໄປເຫັນທະເລ. ສວຍ. ທຸກຄົນ ພຸ້ນນະ ມີຮ້ານອາຫານເຕັມເລີຍລະແວກນີ້. ມີຈຸດຊົມວິວໂຕນີ້ເນາະ, ມັນບອກວ່າໄປອີກ 3 ນາທີເດ້. ເອົາ ລອງໄປເບິ່ງກ່ອນເນາະທຸກຄົນ. ເມື່ອກີ້ນີ້ແບບເຫັນລົດໃຫຍ່ຈອດຫຼາຍເລີຍ. ໄປອີກ 3 ນາທີ. ມ່ວນເດີ້ ຜູ້ໃດມັກຂີ່ລົດຈັກ ຫຼືວ່າມໍໄຊເນາະທຸກຄົນ. ມາຂີ່ຢູ່ຫວຽດນີ້ມ່ວນດີ, ວ່າທາງບ້ານເຂົາເຈົ້ານີ້ດີເດ້. ອັນນີ້ລົງຄ່ອຍເນາະ, ເຮົາຄ່ອຍໆໄປເອົາ. ຂີ່ມາເມື່ອກີ້ນີ້ວ່າເຫຼືອ 3 ນາທີ, ຂີ່ມາອີກເພີ່ມຂຶ້ນເປັນ 10 ນາທີທຸກຄົນ. ແຕ່ກໍເຫັນພວກນັກທ່ອງທ່ຽວຂີ່ໄປຢູ່ເດ້, ຢ້ານແຕ່ຝົນເວີຍ. ຄ່ອຍໆໄປເນາະ. ແລ້ວຝັ່ງນັ້ນ ຟ້ານີ້ມັນມືດຄຶ້ມຂຶ້ນມາ. ເວລາຂີ່ໄປນີ້ກໍຈະເຫັນພວກນັກທ່ອງທ່ຽວສວນທາງໄປມາຢູ່. ໜ້າຈະແມ່ນໂຕທາງໜ້າຕິບໍ? ງາມທຸກຄົນ. ຂີ່ລົດພໍດີມ່ວນເລີຍທຸກຄົນ. ຢູ່ຫວຽດນີ້ເຂົາຈະເຮັດກັນເຈື່ອນເນາະ, ຢ້ານດິນເຈື່ອນ ຄ້າຍໆອິນໂດເລີຍ. ແລ້ວລະແວກນີ້ກໍກໍ່ເປັນອັນນີ້ທຸກຄົນ ຄືກຳແພງເນາະ. ມັນບອກໃຫ້ຢູເທີນເດ້ນີ້. ມຸມນີ້ຖືວ່າໂຄ້ງທົບສອງເລີຍເນາະທຸກຄົນ. ມານີ້ກ່ອນ ຈອດລົດກ່ອນ. ຄືຊິແມ່ນໂຕເທິງພຸ້ນແຫຼະ. ອັນນີ້ມັນກໍລົງຄ່ອຍຂຶ້ນໄປແຫຼະ ເພາະວ່າມຸມໂຕອັນນີ້ນີ້ມັນຈະເຫັນເມືອງເນາະທຸກຄົນ. ມັນຈະເຫັນເປັນທາງ ແລະ ເຫັນຂົວ. ຈັກຢູ່ໃສໂຕນີ້. ເບິ່ງ ໂຄ້ງທົບສອກ ຄ້າຍໆຢູ່ພາກເໜືອຂອງລາວເລີຍທຸກຄົນ. ພູມິປະເທດໃກ້ຄຽງກັນເນາະ. ຂີ່ມາກໍຈະເຫັນສານຕ່າງໆໄວ້ເນາະ ຂ້າງທາງ. ໂອ້ ຂີ່ລົດຈັກນີ້ມ່ວນເລີຍນະ. ໂອ້ ໂທລະສັບເອົາປະໄວ້ ຍ່າງມາເບິ່ງ ເປັນທະເລເບິດ. ດານັງ ຢູ່ໃກ້ໆດານັງນີ້ເປັນເຂົາຫຼາຍເດ້ທຸກຄົນ. ທະເລ ສີງາມດີເນາະ. ອັນນີ້ໂຄ້ງໄປນີ້ແລ້ວທົບສອກອີກ ລົງໄປລຸ່ມພຸ້ນ. ໄປ ຄືຊິແມ່ນໂຕເທິງພຸ້ນແຫຼະ. ເບິ່ງຄົນຫວຽດນະ ຂີ່ລົດນະ ກໍຄືເຂົາໄອ້ມົ້ງເລີຍທຸກຄົນ ໃສ່ແມສ ໃສ່ເສື້ອແຂນຍາວ ໃສ່ໝວກປຸບ ແບບນະ ຕຽມແລກປ່ຽນໃຫ້ຜູ້ຍິງຂັບ. ໄປ ຄືຊິແມ່ນໂຕເທິງພຸ້ນແຫຼະທຸກຄົນ ເພາະວ່າເຮົາກໍໃຊ້ເວລາດົນແທ້ເດ້ມາ ເຮົາຊິໄປອີກ ມັນກໍຊິດົນໂພດ. ໂອ້ ເປັນຕາເອົາລົດຈັກຂ້າມມາເນາະ ມາຂີ່ລົດທຸກຄົນ ຂີ່ລົດເລາະທ່ຽວຫວຽດ. ຄັກໃດ໋. ໄປ ຕ້ອງແມ່ນໂຕເທິງພຸ້ນແຫຼະ. ຜູ້ໃດເຊົ່າລົດຈັກນະ ມັກຫຼົງເດີທຸກຄົນ. ກົບອອກໄປ ກົບກະເຮັດຈັ່ງຊີ້ ມັກຫຼົງ. ໂທລະສັບເຮົາປະເລີຍ ແລ້ວເຮົາລົງໄປເລີຍນະ ຢ້ານໂທລະສັບເສຍເນາະ. ໄປ ໄປເທິງພຸ້ນແຫຼະ. ເອົາ ກັບມາຮອດຈຸດນີ້ທຸກຄົນ. ບາດນີ້ລອງຊິຂຶ້ນໄປເທິງເບິ່ງ. ເຫັນເຂົາເຈົ້າຖ່າຍຮູບຫຼາຍ ຄົນກໍແວະຈອດຖ່າຍຮູບ. ແມ່ນຫຍັງວະ? ໂອ້ ນີ້ເດ້ ໄຮ່ວັນພັດທຸກຄົນເດ້. ຊື້ປີ້ເຂົ້າໄປເດ້ນີ້. ໄຮ່ວັນພັດ ມີແຕ່ພາສານັ້ນນະ. ປະຕູອັນນັ້ນຕິບໍ? ປ້ອມປາການຕິບໍ? ໜ້າຈະແມ່ນປ້ອມປາການ. ດຽວເສີດເບິ່ງຂໍ້ມູນກ່ອນທຸກຄົນ. ຄ່າເຂົ້າ 70 ພັນເດ້ນີ້. ຊື້ປີ້ເນາະທຸກຄົນ 70 ພັນ ຂຶ້ນໄປ. 70 ພັນ ຄ່າເຂົ້າ. ມີພາສາອັງກິດນຳເນາະ. ປ້ອມປາການທຸກຄົນ ຊື້ມາກໍຈະເປັນປີ້ QR ກາຈ້ຳ. ໜ້າຈະເປັນປ້ອມປາການທຸກຄົນ. ໄຮ່ວັນຟັດ ໄຮ່ວັນພາສ ພາສທີ່ວ່າພາສ ຜ່ານ. ໂອ້ ປ້ອມປາການ ເອົ້າ ຄືວ່າເປັນພາສາຈີນຫວາທຸກຄົນ. ໄປຝັ່ງນີ້ກ່ອນ. ອັນນີ້ໄຮ່ວັນຄວັນທຸກຄົນ ຕັ້ງຢູ່ຍອດຂອງໄຮ່ວັນພາສ ເຊິ່ງເປັນຊ່ອງເຂົາລະຫວ່າງເມືອງດານັງກັບເມືອງເວ. ໂອ້ ເມືອງເວນີ້ ເມືອງຂອງແຫ້ວເດ້ນີ້. ເຂົ້າຝັ່ງນີ້ຕິບໍ? ເຂົ້າຝັ່ງນີ້. ໂອ້ ເວເປັນເມືອງຂອງແຫ້ວ. Hello. ປີ້ແລ້ວກໍເຂົ້າເລີຍເດ້ ເບິ່ງປ້ອມປາການ. ອັນນີ້ສ້າງຕັ້ງຕັ້ງແຕ່ ຄ.ສ. 1826 ທຸກຄົນ. ໃນສະໄໝອານາຈັກຂອງມິງມານເນາະ ມິງມາງ ລາຊະວົງຫງຽນ. ເຮົາໄປເບິ່ງປ້ອມປາການມາຫຼາຍບ່ອນແລ້ວເນາະ ຢູ່ໃນຢູໂຣບກໍໄປເບິ່ງແລ້ວ. ໂຕນີ້ກະເປັນມິນິເນາະທຸກຄົນ ຈະບໍ່ໃຫຍ່ຄືແບບຕັ້ງແຕ່ພວກໂຣມັນ ໂຣມັນເຮົາໄປເບິ່ງແລ້ວເດ້ ແລ້ວກະພວກສະເປນ ພວກຫຍັງ ແຕ່ກໍໃຫຍ່ເດ້ ສ່ຳນີ້ກໍຖືວ່າໃຫຍ່. ອໍ ວິວເດ້ ຈະຫຼຽວໄປເຫັນເມືອງທຸກຄົນ. ອັນນີ້ເປັນເມືອງໄປເລີຍ ຕຶກສູງໆ ອັນນີ້ເທິງຍອດ. ໃຫຍ່ ແຕ່ຕັ້ງແຕ່ເຫັນປ້ອມປາການມາ ກົບຍັງຍົກໃຫ້ອິນເດຍທຸກຄົນ. ອິນເດຍແບບໂຄດໃຫຍ່ເລີຍ ໂຄດສູງ. ປ້ອມປາການຢູ່ ເຮົາໄປເບິ່ງຢູ່ໃສນະວະ ຢູ່ຢູໂຣບ. ອັນນັ້ນກໍສູງເນາະ ແຕ່ກໍຍັງຍົກໃຫ້ອິນເດຍນີ້ນະ ສຳລັບກົບເນາະ. ໂອ້ ງາມ. ກໍຈະມີໝ່ອງໄຫວ້ເນາະທຸກຄົນ. ຄົນລາວ ຄົນຫວຽດ ຄົນອາຊີ ຈະເຫັນໄຫວ້ໝົດ. ຄຣິດກໍມີໝ່ອງໄຫວ້. ງາມ. ຝັ່ງນີ້ຫຼຽວໄປເຫັນເມືອງເລີຍທຸກຄົນ ເປັນຕຶກເປັນຕຶກ. ຝັ່ງນີ້ກໍພູເຂົາ ຝັ່ງນີ້ກໍທະເລ. ວ້າວ ໂອ້ ງາມທຸກຄົນ. ປ້ອມປາການ. ປ້ອມນີ້ສ້າງເພື່ອເປັນປ້ອມປາການ ແລະ ດ່ານຕຳຫຼວດຂອງທະຫານເນາະທຸກຄົນ, ປ້ອງກັນການລຸກລານຂອງສັດຕູຈາກທາງເໜືອທຸກຄົນ ແລະ ຄວບຄຸມເສັ້ນທາງຄົມມະນາຄົມທີ່ສຳຄັນ. ປັດຈຸບັນນີ້ກໍໄດ້ຮັບການບູລະນະເນາະທຸກຄົນ, ເປັນຈຸດຊົມວິວທີ່ມີຊື່ສຽງຂອງຫວຽດນາມ, ແລ້ວກໍນັກທ່ອງທ່ຽວກໍເວລາຂີ່ລົດກາຍກໍຈະມັກມາແວະຖ່າຍຮູບ. ນີ້ ຜູ້ໃດຢູ່ດານັງຈະໄປເວກໍມາຖ່າຍຮູບ, ຜູ້ໃດຢູ່ເວຊິມາດານັງກໍຕ້ອງຜ່ານທາງນີ້ນະທຸກຄົນ. ເຂົາກໍເລີຍມັກມາຖ່າຍຮູບ. ມີຂຶ້ນໄປເທິງອີກເດ້. ມຸມນີ້ນີ້ງາມ, ດຽວໄປເຫັນທະເລເນາະ. ນີ້ເປັນຕຶກຈັ່ງຊີ້ທຸກຄົນ, ແຕ່ອັນເຂົາເຈົ້າໃຊ້ອັນນີ້ນະ ຄືອັນຫຼວງພະບາງໃຊ້ເດ້ແຕ່ກ່ອນ ກະເບື້ອງຈະເປັນແຜ່ນອັນມາປູໃສ່. ສູງຢູ່ເນາະ, ມັນກໍປີນໄດ້ຢູ່ນະ. ປະຕູ ປ້ອມປາການ ຢູ່ລາວບໍ່ຮູ້ວ່າມີຫຼືບໍ່ເນາະທຸກຄົນ, ຢູ່ຫວຽດມີ. ປະຕູໃຫຍ່ເລີຍນະນີ້ ສູງໆ. ສະໄໝກ່ອນເຂົາກໍເອົາຂີ້ຫີນເນາະ ຂີ້ຫີນຕາມພູຕາມເຂົາມາເຮັດ. ແລ້ວພາສາຢູ່ເທິງກໍເປັນຈີນທຸກຄົນ. ເຮັດພື້ນ ພາສາຢູ່ເທິງເປັນພາສາຈີນເລີຍທຸກຄົນ. ນີ້ ຢູ່ເທິງນີ້ເນາະ ເຫັນບໍ່? ພາສາຈີນ. ມາໄຫວ້. ກົບກໍຍັງມາເຫັນສະຖານທີ່ແບບເກົ່າໆຈັ່ງຊີ້ ກໍຍັງຍ້ອງຄົນຍຸກກ່ອນທຸກຄົນ ວ່າເຂົາເຈົ້າເກັ່ງ ເລື່ອງເຂົາເຈົ້າແປງເປັນຕຶກເປັນອາຄານອີ່ຫຍັງນະ ເຂົາເຈົ້າເກັ່ງສະໄໝກ່ອນເນາະ. ມັນແມ່ນຫຍັງ ຂີ້ຫີນ ຫີນບັກໃຫຍ່ໜາໆ ມາແປງໂຊສີໄດ້. ຕອນນີ້ກໍຊິອອກໄປນອກຄາເຟ້ທຸກຄົນ ໄປຊອກນັ່ງຊິວໆ ກິນໝາກພ້າວກ່ອນເນາະ. ມີສອງປະຕູ ປະຕູນັ້ນປະຕູນີ້ ມີປະຕູນ້ອຍເນາະ. ຝັ່ງນີ້ແມ່ນດານັງ ເວໜ້າຈະຝັ່ງຫຼັງ. ພາສາຈີນທຸກຄົນ ເຫັນບໍ່? ເດ້ ພາສາຈີນ. ນີ້ 3 ໂມງເຄິ່ງແລ້ວເນາະທຸກຄົນ. ມາຊອກຖ່າຍຮູບໝ່ອງອື່ນ. ລະແວກນີ້ກໍຈະເປັນຮ້ານຄ້າທຸກຄົນ ຕ່າງໆ ແລ້ວກໍກວັກມືເນາະ ຈອດລົດເດ້ ຝາກລົດໃຫຍ່. ຮ້ານນີ້ກໍງາມ ວິວງາມ. ກົບເຫັນມັນມີຄາເຟ້ຢູ່ລຸ່ມເນາະ ດຽວຊິໄປຊອກນັ່ງກິນໝາກພ້າວອີ່ຫຍັງຢູ່ລຸ່ມເອົາ. ງາມດີໂຕນັ້ນ ເຫັນກັບຕາງາມອີ່ຫຼີເດ້ທຸກຄົນ. ດຽວກົບຂັບລົດກ່ອນນະທຸກຄົນ. ເຫັນວິວຮ້ານນີ້ເດ້ທຸກຄົນ Coffee Night View ແຕ່ກໍ nice ອີ່ຫຼີເດ້ ກໍວິວງາມອີ່ຫຼີເດ້. ໄວລຸ້ນຫວຽດກໍມາຫຼາຍ. ໄປນັ່ງແລ້ວກໍໄປຖ່າຍຮູບຢູ່ຫັ້ນ. ມີຂະໜົມ ມີເຄື່ອງຝາກ. ອ້າວ ເປັນໂຕະຫວຽດ. ເອົ້າ ຂະໜົມໄທທຸກຄົນ ພາສາໄທເລີຍ. ເຂົາກໍບອກລາຄາຢູ່. ຕົວໃດເນາະບາດນີ້ ແປກ່ອນ. ສັ່ງໂຢເກີດມາກິນທຸກຄົນ. ໂຢເກີດສະຕໍເບີຣີເນາະ ເບິ່ງຮູບແລ້ວກໍແປ Google Translate ແລ້ວກໍສັ່ງ 25,000 ດົງ ຖືວ່າຖືກຢູ່ເດ້ ກັບວິວຈັ່ງຊີ້. ໂອ້ ບັນຍາກາດດີທຸກຄົນ. ແຕ່ກໍຊິກັບເຂົ້າເມືອງເນາະທຸກຄົນ ຕອນນີ້ເກືອບ 4 ໂມງແລ້ວ ອີກຈັກ 8 ນາທີກໍຊິອອກໄປ. ເອົ້າ ທຸກຄົນ ກົບກໍນັ່ງຢູ່ຫັ້ນເນາະ ກໍຕັດຄລິບໄປຄລິບໜຶ່ງ. ບັດນີ້ກໍຊິກັບເຂົ້າໄປໃນເມືອງທຸກຄົນ. ອັນນີ້ເປັນວິວລະຫວ່າງທາງນະ ຈອດແຄມທາງ. ເມືອງດານັງນີ້ງາມເດ້. ຝັ່ງນີ້ຈະເປັນພູເຂົາ ແລ້ວກະຝັ່ງນັ້ນຈະເປັນເມືອງທຸກຄົນ. ໂຄດງາມທຸກຄົນ ຕຶກສູງໆເນາະ ຈະເລີນເດ້. ມື້ນີ້ກະຖືວ່າມາເລາະທຸກຄົນ ມາເລາະ ອີ່ຫຍັງເກາະ ດ່ານອີ່ຫຍັງ ຟັດໆ ນັ້ນແຫຼະທຸກຄົນ ຖືວ່າງາມ. ກໍເປັນຈຸດໜຶ່ງເຊັກອິນທີ່ວ່າມາດານັງກໍຕ້ອງມາປະມານຊົ່ວໂມງໜຶ່ງ ບໍ່ໄກ. ແລ້ວກະເບົາໆເນາະທຸກຄົນ ມື້ນີ້ຂີ່ລົດຊິວໆເບົາໆ ວິວກໍງາມ. ດຽວເຈີກັນຄລິບໜ້າທຸກຄົນ. ກົບຊິເຂົ້າໄປເມືອງ ຊິໄປເຮັດຫຍັງຕໍ່ ຖ້າເບິ່ງເດີທຸກຄົນ. ຖ້າມັກຄລິບນີ້ກົດໄລ ກົດແຊ ກົດຕິດຕາມ ທີ່ສຳຄັນຫ້າມສະກິບໂຄສະນາ. ປີ້ເຂົ້າອັນນັ້ນກະ 70,000 ດົງເນາະທຸກຄົນ. ຖືກແພງກະຄອມເມັນມາເບິ່ງທຸກຄົນ. ບາຍບາຍ ເຈີກັນຄລິບໜ້າ. ດຽວເຂົ້າເມືອງກ່ອນທຸກຄົນ. ໂຄດງາມ.